ສະບາຍດີ ສະບາຍດີພີ່ນ້ອງປ້ອງປາຍຊາວຢູທູບ ທັງໃນ ແລະ ຕ່າງປະເທດເນາະ. ມາ ເຮົາມາຮັບຊົມກັນຕໍ່ກັບການທ່ຽວສວນສັດຢູ່ທີ່ເມືອງຊົງຊິງເນາະ. ໂອ້ຍ ພາບບັນຍາກາດກະຊື້ນແສະໄປດ້ວຍນ້ຳຝົນ ແຕ່ວ່າຈີນເຂົາບໍ່ວ່າຝົນເດ້ ອັນນີ້ເຂົາວ່າໝອກເນາະ. ມັນເປັນໝອກ ເປັນອາຍນ້ຳຂອງໝອກ ແຕ່ວ່າໝອກນີ້ລົງແຮງອີ່ຫຼີ. ແຕ່ວ່າກໍຄືເຫັນແຫຼະເນາະທຸກຄົນ ທັດສະນີຍະພາບ ໂອ້ຍ ຮູ້ສຶກສົດຊື່ນ ກະປຣີກະເປົາ ສວຍສົດງົດງາມ. ຕົ້ນໄມ້ຂຽວຂະຈີ ສວນສັດກະກວ້າງ ກວ້າງໃຫຍ່ໃຫຍ່ທຸກຄົນເອີຍ ສ່ຳວ່າໝູ່ບ້ານໜຶ່ງຂອງປະເທດລາວພຸ້ນແຫຼະເນາະ. ກະຊິມີສັດຫຍັງແດ່ ກະຊິພາໄປຮັບໄປຊົມເນາະທຸກຄົນເນາະ. ລະຫວ່າງຮັບຊົມກະຊິໄດ້ຂໍບັນລະຍາຍໜ້ອຍໜຶ່ງເນາະທຸກຄົນເນາະ. ແຕ່ກ່ອນນີ້ບໍ່ໄດ້ຍິນຊື່ເມືອງຊົງຊິງ ເມືອງຊົງຊິງກະຫາມີການໂປຣໂມດການທ່ອງທ່ຽວ ແລະກະສະຖານທີ່ທ່ອງທ່ຽວ ເວົ້າງ່າຍໆກະຄືກະຫາເປີດເມືອງເນາະ. ຍ້ອນຫຍັງເນາະ ອັນນີ້ຄືໄກ້ຄົນຈີນໄດ້ອະທິບາຍໃຫ້ເຮົາຟັງເນາະວ່າຍ້ອນຫຍັງ ຍ້ອນວ່າເສດຖະກິດຂອງເມືອງຊົງຊິງນັ້ນບໍ່ດີ ຫາເງິນຍາກ ຄ້າຂາຍລຳບາກແລ້ວ ກະເລີຍປະຊາຊົນກະປຶກສາຫາລືກັບລັດຖະບານຈີນ ກະເລີຍເປີດເມືອງຊົງຊິງ ແລ້ວກະໂປຣໂມດການທ່ອງທ່ຽວ ແລະກໍຍັງອະນຸຍາດໃຫ້ມາແບບກຸບທົວ ໂດຍທີ່ຂໍວີຊາ ຕິດໃນໃບຂາວຫັ້ນນະທຸກຄົນ ຕິດໃນໃບຂາວຫັ້ນ ວີຊາອັນດຽວ ແລ້ວກະຄັນແມ່ນກຸບທົວກໍຈະມີລາຍຊື່ຂອງລູກທົວ ແລ້ວກໍຈະມີບັດວີຊາຕິດຢູ່ໃນໃບຂາວນັ້ນ ບໍ່ຕ້ອງໄປຕິດໃສ່ພາສປອດນັກທ່ອງທ່ຽວແຕ່ລະຄົນ ແຕ່ລະຄົນຫັ້ນນະທຸກຄົນ. ສະເພາະແຕ່ເມືອງດຽວນີ້ ສະເພາະແຕ່ເມືອງຊົງຊິງນີ້ທີ່ເຮັດແບບນີ້ໄດ້ເນາະ. ເພາະສະນັ້ນ ໃຜທີ່ຢາກໄປທ່ຽວກະຂ້ຽວໄປເນາະ ເພາະວ່າເພິ່ນເປີດເມືອງ ກະຊິໄປງ່າຍແດ່ ບໍ່ຫຍຸ້ງບໍ່ຍາກປານໃດເນາະ. ຄືທາງໄທເອງນີ້ແຮ່ງສະບາຍ ບໍ່ໄດ້ຂໍວີຊາເນາະ ແຕ່ລາວ ແລະ ປະເທດອື່ນໆນີ້ຕ້ອງໄດ້ຂໍວີຊາ. ແລະ ບັດນີ້ເນາະ ເຖິງຊິກເນເຈີເນາະ ບັດນີ້ເນາະ ມັນຈະມີ ອັນນີ້ບໍ່ໄດ້ມາເວົ້າໃຫ້ດຣາມາກັນເນາະ ມັນຈະມີກຸ່ມຄົນກຸ່ມໜຶ່ງທີ່ເປັນພີ່ນ້ອງເພື່ອນບ້ານນີ້ແຫຼະເນາະ ເວົ້າແນວນີ້ຊະ ແລະ ມັກເວົ້າວ່າກະແນກະແໜຫັ້ນນະ ມັກເວົ້າກະແນກະແໜວ່າ ເປັນຫຍັງປະເທດລາວຄືຕ້ອງໄດ້ຂໍວີຊາ ໃນເມື່ອວ່າ ອັນເປັນມິດກັບຈີນ, ຈີນເປັນອ້າຍໃຫຍ່, ຈີນຊ່ວຍເຫຼືອທຸກຢ່າງ ແລະ ເປັນຫຍັງປະເທດລາວ, ຄົນລາວຕ້ອງໄດ້ຂໍວີຊາ ແມ້ກະທັ່ງນັກຮຽນ? ຍ້ອນວ່າປະເທດລາວບໍ່ໄດ້ຍື່ນຂໍ້ສະເໜີໃຫ້ວີຊາຟຣີກັບປະເທດຈີນກ່ອນ, ຈີນກໍບໍ່ໃຫ້ຟຣີວີຊາກັບຄົນລາວເຊັ່ນດຽວກັນ ແລະ ປະເທດລາວກໍບໍ່ຟຣີວີຊາໃຫ້ຄົນຈີນຄືກັນ. ຍ້ອນຫຍັງ? ຍ້ອນຄົນຈີນນີ້ເຂົ້າມາອາໄສຢູ່ໃນປະເທດລາວນີ້ຫຼາຍແລ້ວ, ທາງປະເທດລາວເຮົາກໍເລີຍບໍ່ຂໍໃຫ້ວີຊາຟຣີແດ່ປະເທດຈີນ ແລະ ປະເທດຈີນກໍຊ່ວຍເຫຼືອປະເທດລາວໃນຫຼາຍດ້ານ, ບໍ່ວ່າຈະເປັນເລື່ອງການຄົມມະນາຄົມ, ການສຶກສາ ແລະກະເວລາທີ່ມີອຸທົກກະໄພ ແລະກະມີຄວາມຫຍຸ້ງຍາກຕ່າງໆເນາະ, ແມ້ກະທັ່ງຍຸດໂທປະກອນທາງດ້ານທະຫານ, ສາທາລະນະສຸກ, ການສຶກສາ, ຈີນກໍໃຫ້ການຊ່ວຍເຫຼືອຫຼາຍແລ້ວເນາະ. ແລະ ຈີນເອງກໍເຂົ້າມາລົງທຶນທີ່ປະເທດລາວຫຼາຍ. ອັນນີ້ກະມີອັນປະຊາຊົນທີ່ວ່າເພິ່ນຖືກໂຄງການຂອງຈີນ ເພິ່ນມາເຮັດຜົມຢູ່ໃນຮ້ານ ເພິ່ນກໍເລົ່າໃຫ້ຟັງວ່າ ຖ້າດິນດອນຕອນຫຍ້າຫັ້ນຖືກໂຄງການ ກໍຈະໄດ້ເປັນຫຼາຍຕື້. ຄັນວ່າຕື້ ມາປຽບທຽບເປັນເງິນບາດ ເງິນໂດລາ ກໍໄດ້ຫຼາຍລ້ານຫັ້ນແຫຼະເນາະທຸກຄົນເນາະ. ດຽວນີ້ຫັ້ນ ຄົນລາວບາງສ່ວນເນາະ ບາງສ່ວນຊະ ບໍ່ແມ່ນໝົດທຸກຄົນ ພາວະນາໃຫ້ດິນຂອງຕົວເອງຫັ້ນຖືກໂຄງການ. ເພາະວ່າຄູ່ມື້ນີ້ຄົນລາວເຂົາກໍຢາກສະບາຍ ເຂົາເຮັດໄຮ່ເຮັດນາ ທຸກຍາກມາຫຼາຍແລ້ວ ບາງຄົນເນາະ ບາງຄົນ ອັນນີ້ ບາງຄົນທີ່ວ່າຢູ່ໃນເມືອງ ເຂົາກະບໍ່ຢາກຂາຍ ແຕ່ວ່າຄົນທີ່ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ທີ່ວ່າເຄີຍທຸກ ເຂົາກໍຢາກຈັບເງິນກ້ອນ ຢາກຈັບເງິນຕື້ ເງິນລ້ານ ລ້ານບາດ ລ້ານໂດລາແຫຼະເນາະ ທຸກຄົນເນາະ. ເຂົາກະພາວະນາຢາກໃຫ້ຖືກໂຄງການ ເພື່ອຈະໄດ້ເງິນໂຕນັ້ນໄປເຮັດແນວອື່ນ ໄປເຮັດແນວໃໝ່. ບໍ່ແມ່ນແຕ່ສະເພາະວ່າລັດຖະບານຂາຍດິນຂາຍຊາດດອກ ແຕ່ຄົນລາວເອງ ປະຊາຊົນລາວເອງກໍຢາກຂາຍເນາະ. ອັນນີ້ກະມາທຳຄວາມເຂົ້າໃຈເນາະ ວ່າເປັນຫຍັງລາວຈຶ່ງບໍ່ໄດ້ຟຣີວີຊາຈາກຈີນ ແລະ ຈີນກໍບໍ່ໄດ້ຟຣີວີຊາຈາກລາວເນາະ. ອັນນີ້ກໍມາອະທິບາຍໃຫ້ຟັງເນາະ ບໍ່ໃຫ້ດຣາມາກັນເນາະ ວ່າມັນເປັນຈັ່ງຊີ້. ລາວບໍ່ເຄີຍຍື່ນຂໍ້ສະເໜີໃຫ້ປະເທດໃດ ບໍ່ວ່າປະເທດນັ້ນຈະເປັນມະຫາອຳນາດສ່ຳໃດ ກໍບໍ່ໄດ້ຍື່ນຂໍ້ສະເໜີ. ສ່ວນຫຼາຍມີແຕ່ປະເທດທີ່ເປັນມະຫາອຳນາດມາຍື່ນຂໍ້ສະເໜີໃຫ້ລາວເອງ. ລາວກໍພິຈາລະນາວ່າອັນໃດຄວນຮັບ ແລະ ອັນໃດບໍ່ຄວນຮັບ, ອັນໃດເກີດປະໂຫຍດຕໍ່ຕົວເອງ ແລະ ອັນໃດບໍ່ເກີດປະໂຫຍດຕໍ່ຕົວເອງ ເພິ່ນກໍບໍ່ຮັບເນາະ. ເພາະວ່າລັດຖະບານລາວເອງເພິ່ນກໍບໍ່ໄດ້ໂງ່ເນາະ, ເພິ່ນກໍສະຫຼາດສ່ອງໃສເຊັ່ນດຽວກັນ. ປະຊາຊົນລາວເອງກໍຄືກັນ, ອັນໃດທີ່ມີຜົນປະໂຫຍດຕໍ່ເຂົາ ເຂົາກໍຮັບ, ຊິໄປບັງຄັບເຂົາກໍບໍ່ໄດ້ດອກເນາະ. ຖ້າບັງຄັບເຂົາ ເຂົາກໍໂວຍວາຍ ເຂົາກໍປະທ້ວງຄືກັນ, ແຕ່ເຂົາບໍ່ໄດ້ປະທ້ວງອອກສື່ ແລະ ກໍບໍ່ໄດ້ປະທ້ວງໃຫ້ປະເທດຕົວເອງອັບອາຍ ຫຼື ໜ້າກຽດເນາະ. ເຂົາກໍຈະເວົ້າກັນຢູ່ແຕ່ພາຍໃນ ອັນນີ້ເນາະ. ກະບໍ່ມີຫຍັງຫຼາຍ ກໍມາຊີ້ແຈງໃຫ້ທຸກຄົນເຂົ້າໃຈເນາະ. ກະເຊີນຊົມ ຮັບຊົມບັນຍາກາດຂອງສວນສັດທີ່ເມືອງຊົງຊິງກັນໃຫ້ຈົບ. ຫຼັງຈາກຈົບແລ້ວກໍຢ່າລືມກົດໄລ ຫຼື ຄອມເມັນ ແລະ ກະຢ່າຂ້າມໂຄສະນາເດີທຸກຄົນເດີ, ເພາະວ່າເຮົາເຮັດຢູທູບຜ່ານມານີ້ກະຍັງບໍ່ທັນໄດ້ເງິນຊ້ຳເນາະ. ຖ້າໄດ້ເງິນທາງຢູທູບແນ່ນອນ ເຮົາກໍຈະໄປທ່ຽວທ່ອງທ່ຽວ ຖ່າຍຄົງຖ່າຍຄລິບມາໃຫ້ໝູ່ເພື່ອນທຸກຄົນໄດ້ຮັບຊົມນີ້ແລ້ວເນາະ. ຄັນບໍ່ມີຄລິບ ຊ່ອງເຮົາກໍຈະບໍ່ໄດ້ດຳເນີນຕໍ່ໄປແນ່ນອນເນາະ. ເຮັດໄດ້ສ່ຳເຮັດໄດ້ ເຮັດໄດ້ເມື່ອມີເວລາວ່າງເນາະທຸກຄົນເນາະ. ອ້າວ ຄລິບຕໍ່ໄປຈະເປັນຈັ່ງໃດ ກໍຂໍໃຫ້ໝູ່ເພື່ອນຮັບຊົມກັນອີກ ຢ່າປະຢ່າຖິ້ມກັນເນາະທຸກຄົນເນາະ. ອັນນີ້ກໍຈະເປັນເສືອຂາວເນາະ ເສືອຂາວ ແລ້ວກໍກົງຕໍ່ໄປກໍຊິເປັນສິງໂຕ ແລ້ວກໍມີຢີຣາຟເນາະ ຢີຣາຟກໍມີ. ເສຍດາຍວ່າເຮົາລືມໄປເບິ່ງໝີແພນດ້າແດງເນາະ ເຂົາເອີ້ນໝີແພນດ້າແດງ ທີ່ວ່າຮູບຢູ່ໃນຊັອບມື້ກີ້ນີ້ເນາະ ຊັອບຕຸກກະຕາມື້ກີ້ນີ້ ເຂົາເອີ້ນແພນດ້າແດງເນາະ ຢູ່ນີ້ເນາະ. ອັນທາງໄກເພິ່ນໄດ້ບອກໄວ້ເນາະ ແລ້ວຕົວເອງກໍອອກໄປແລ້ວ ແລ້ວກະອັນນັ້ນແລ້ວ ແລ້ວກະຈະຄິດຊວດວ່າ ອ້າວ ເຂົາຂາຍຕຸກກະຕາຄາບິບາຣາແນ່ນອນ ວ່າຕ້ອງມີຄາບິບາຣາແນ່ນອນ. ເຮົາລືມໄປເບິ່ງຄາບິບາຣາທຸກຄົນ ຄອກຄາບິບາຣາຈັກຢູ່ໝ່ອງໃດ. ໂອ້ ເພາະມັນກວ້າງມັນໃຫຍ່ແຮງເນາະ ຂີ້ຄ້ານຍ່າງ ກໍເລີຍວ່າ ໂອ້ຍ ພໍແຫຼະ ວ່າຖ່າຍສ່ຳນີ້ກໍພໍແຫຼະ ພໍໄດ້ຄລິບວ່າ ອອກເມືອຊະ. ມັນໃຫຍ່ມັນກວ້າງອີ່ຫຼີເນາະທຸກຄົນເນາະ. ໜຶ່ງມາກໍເຈັບຝາເທົ້າ ແລ້ວກໍເຈັບຂາ ແລ້ວກໍພະຍາດຍິງກໍມາເຢືອນສາລະພັດທຸກຄົນ. ໃນໜາວກໍໜາວ ໄປທ່ຽວຊຸດນີ້ຫາ ຖືວ່າເຈັບໃຈຂະໜາດເນາະ. ເຈັບໃຈຍ້ອນແນວໃດ? ໜຶ່ງ ສຸຂະພາບບໍ່ໃຫ້ ສອງມາກໍອາກາດບໍ່ໃຫ້ ສາມມາກໍ ໂອ້ຍ ທົວກໍບໍ່ໄດ້ໃຈປານໃດແດ່ ຊິວ່າກັນເນາະ. ແລ້ວຊິໄດ້ຮູ້ດອກໃນຄລິບທ້າຍໆ. ເອົາ ເຊີນທຸກຄົນຮັບຊົມຄລິບຈົນຈົບເດີ. ເຮົາກໍຊິບໍ່ເວົ້າຫຼາຍແຫຼະ ຈັກໜ້ອຍໝູ່ຊິລຳຄານ. ໂອເຄ. ກຳລັງລົງມາ. ບໍ່ເຫັນ. ອ້ ໂຕນີ້ນອນຢູ່ຫັ້ນ ນອນຢູ່ຫັ້ນ. ປາກເສືອກໍຈົນອອກອາຍ. ຢາກກິນຫຍັງແດ່ວະນະ? ໂອ້ ພຸ້ນ ລົງໄປນັ່ງຢູ່ພຸ້ນ ພຸ້ນງາມ. ຊ່າງມັນນະ ຄົນຊິເອົາອັນນັ້ນໃຫ້ມັນກິນ. ໂອ້ ງາມັນຍາວອີ່ຫຼີເວີຍ. ບໍ່ ນັ້ນແຫຼະ ຖ່າຍວິດີໂອ ນັກຕາມາຖ່າຍວະ. ຖ່າຍແລ້ວ ຂ້ອຍຖ່າຍໝົດແລ້ວ. ຜິດກັບມັນແລ້ວ ມັນປິ່ນກົ້ນປິ່ນຕູດ. ໂຕໃຫຍ່ດີເລີຍ. ເອີ ເຂົາລ້ຽງດີຢູ່. ງາມັນກໍຍາວ. ໜ້າມັນ ໄວກັນເລີຍ. ມັນເອົາ ມັນເມື່ອຍ ງວງມັນເມື່ອຍ ແລ້ວມັນເອົາງວງມາວາງໄວ້ງາ ເຫັນບໍ່? ນີ້. ເອີ ຈີຣາຟ. ເຫຼືອຕົວດຽວຢູ່ເນາະ. ເອີ ມາເລັວ ມາເລັວ ມາເລັວ. ສົ່ງນ້ອງຂຽວໃຫ້ຜູ້ບ່າວຢູ່ບ່ອນນັ້ນ. ສົ່ງແລ້ວ ມັນຍັງບໍ່ໄດ້ເປີດອັນພາສປອດຕົວນັ້ນໃຊ້ ກໍເລີຍບໍ່ຮູ້ມັນຕອບມາແນວໃດ. ບໍ່ໄດ້ເປີດພາສປອດໃຊ້. ເອົາໜ່ວຍດຽວມັນໝົດແບັກໄວເດ້. ຕົວນ້ອຍ ຕົວນີ້ ຕົວນ້ອຍ ຕົວນ້ອຍ. ເຂົ້າໄປແລ້ວ. ໄປ ໄປ ຢາກອອກໄປນອກ. ໂອ້ໂຫ ໄປໂຫມານ້ຳມັນແຫຼະລົບ. ຈີນເຂົາລ້ຽງລູກເຂົານັ້ນນະ ຄັນລາວເດ້. ໂອ້ຍ ຕີ 3 ສະຕິແມ່ ຄະລອງອັນ ນົກກໍມາຢູ່ນຳກັນ. ໂອ້ຍ ອັນນີ້ມັນກໍມີແຕ່ປິ່ນກົ້ນຫາໜ້າມັນນີ້. ຄັກເນາະ ກອງຕົວນີ້ເນາະ. ຄັກບໍ່ໄດ້ ບໍ່ປານໃດ. ກາງຄືນບໍ່ປານໃດ ກາງຄືນລະບໍ່ເວີກ. ບໍ່ຢາກ ອັນນັ້ນ ບໍ່ຢາກ ມັນບໍ່ຢາກຊູມ. ແຕ່ວ່າກາງເວັນນີ້ ກາງເວັນລະຊັດແจ๋ວຢູ່. ລະອຽດຂະໜາດບໍ່? ແມ່ນ ງາມກວ່າກອງໂທລະສັບອີກ. ແມ່ນ ມັນມີໂໝດອັນນັ້ນ. ແມ່ນ ມັນ